ຈັກຊ່າງໃຜໃນເຮັດນີ້ ມາເຮັດນີ້? ສອງຊ່າງ ຊ່າງໜຶ່ງນີ້ຕັ້ງ ຕັ້ງແລ້ວກໍມຸງ. ເພາະວ່າເຮົາສັນຍາກັບເພິ່ນໃຫ້ອ້າຍເພິ່ນຕັ້ງແລ້ວກໍມຸງພໍ ເຮົາວ່າສ່ຳນັ້ນ. ໂອ້ ແຕ່ນັ້ນເຮົາຊິຫາຊ່າງເອງ ເຮົາກໍເອົາຊ່າງແດງມາເຮັດຕໍ່ຕາມຄຳສັນຍາ. ທາງບ່າວເຈັບເພິ່ນກໍແຈ້ງຜູ້ໃຫຍ່ໃຈບຸນເພິ່ນແລ້ວບໍ່ ວ່າທັງໝົດນີ້ຈັກແສນ? ບໍ່ຮອດແສນ 87,217 ບາດ. 87,000. ແມ່ນ ແຕ່ວ່າສະເລ່ຍ 90,000 ເພາະວ່າເຮົາບໍ່ໄລ່ເດ້ ມາຍິກມາຍ່ອຍນະ ບໍ່ໄດ້ໄລ່. ອໍ ຕ້ອງມາຍິກມາຍ່ອຍ ຫາຈ້າງເດີ. ໂດຍ. ໄປຫາເກັບກາເຟ ແຕ່ນີ້ເຂົາເຈົ້າກໍຈ້າງຕິເກັບກາເຟ? ຈ້າງ ແຕ່ວ່າຢູ່ຫ້ວຍດຳຄືຊິບໍ່ຈ້າງແລ້ວ ເພາະວ່າເຂົາເກັບແລ້ວ. ຄັນບໍ່ໄປຮັບຈ້າງ ໄປເບິ່ງທີມງານແບວຕຽງເພິ່ນເຕະບານເດີ. ໂດຍ ໄປເບິ່ງລືມ. ຝາກເປັນກຳລັງໃຈເດີພີ່ນ້ອງເດີ. ມື້ອື່ນທີມງານເຮົາກໍຊິໄດ້ລຸຍ ຫຼືວ່າເຈີສິ່ງໜັກນຳພີ່ນ້ອງນຳ ມື້ອື່ນ ບ້ານເອກະລັກຊົນເຜົ່າກະຕູວິສ ກັບທີມງານຢູທູບເບີລາວໃຕ້ພີ່ນ້ອງເອີຍເນາະ. ໄປເຊຍເດີ ບອກນ້ອງສາລີນຳເດີ. ໂດຍ. ບອກນ້ອງສາລີນຳ ແຕ່ວ່ານ້ອງສາລີເພິ່ນກໍເຊຍຄັ້ງແລກໃນຊີວິດ ກໍດີເດ້ພີ່ນ້ອງເອີຍ ທີ່ໄດ້ເຫັນທາງບ່າວຕຽງ ຫຼືວ່າທາງຢູທູບເບີໄດ້ຫຼິ້ນກິລາ ຫຼືວ່າເຕະຟຸດບອນນັ້ນເອງພີ່ນ້ອງເອີຍເນາະ. ເອົ້າ. ປ້າ ນ້ອງເອີຍເນາະ ເປີດພາບມາຕໍ່ຈາກ EP ທີ່ແລ້ວເດີພໍ່ແມ່ພີ່ນ້ອງເນາະ. ມາຢູ່ທີ່ບ້ານນ້ອງສາລີ ແລ້ວກະນ້ອງຊາຍ ແລ້ວກະບ້ານນ້ອງຮານເນາະພີ່ນ້ອງເນາະ. ແຕ່ວ່າເຮືອນຊານເພິ່ນແລ້ວສຳເລັດລະບໍ່? ດຽວເຮົາໄປເບິ່ງໄປລຸ້ນໄປຕິດຕາມນຳກັນເລີຍເນາະພີ່ນ້ອງເນາະ. ເພາະວ່າທີມງານບ່າວເຈັບ ບ່າວຝົນ ບ່າວພູວົງເພິ່ນຮັບເນາະພີ່ນ້ອງເນາະ ທາງບ້ານໜອງຮານນີ້ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວໂກ້ Channel ເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະເປີດພາບມາຢູ່ທີ່ບ້ານນ້ອງຊາຍ ແລະກະນ້ອງຮານເນາະພີ່ນ້ອງເນາະ. ກະມາເບິ່ງເຮືອນຊານຂອງນ້ອງຮານເພິ່ນ ເພາະວ່າຕັ້ງແຕ່ເພິ່ນເລີ່ມເຮັດ ບ່າວໂກ້ກະເຂົ້າມາສອງສາມເທື່ອພີ່ນ້ອງເນາະ. ມາຮອດນີ້ກະແລ້ວແລ້ວພີ່ນ້ອງເອີຍ. ປາດໂທ້ ພີ່ ມາເບິ່ງເຮືອນຊານເພິ່ນພີ່ນ້ອງ. ປູດໂທ້ ພີ່ ຮຽບຮ້ອຍ ຫຼັງບັກໃຫຍ່ ຫຼັງງາມພີ່ນ້ອງເອີຍ. ໂອ້ໂທ້ ໃສ່ເລີຍ ເອົາໄປໃສ່ເລີຍ ຕັກນ້ຳເລີຍ. ສະບາຍດີບໍ່ຕູນ? ນ້ອງຮານໄປແລ້ວ. ເອົາອີກ ມານີ້ ມານີ້. ໄປອາບນ້ຳ ໄປອາບນ້ຳ ເດີ ໄປອາບນ້ຳ ຫຼືໄປຕັກ? ສະບາຍດີ ສະບາຍດີ. ໄປອາບ. ຮະ? ໄປອາບໄປຕັກເລີຍ. ໂອ້ ນ້ຳຫ້ວຍ ບໍ່ທັນ ມາບໍ່ທັນ. ມາບໍ່ທັນລະ ໄປແລ້ວ ໄປແລ້ວ. ໂອ້ ເຮືອນເນາະພີ່ນ້ອງເອີຍ. ແລ້ວເນາະເຮືອນເນາະ. ໂດຍ. ຂຶ້ນນອນແລ້ວບໍ່? ຍັງນອນຢູ່ກອງກະລາງ. ຍັງນອນຢູ່ກອງກະລາງ. ໂດຍ. ລາວຍັງບໍ່ທັນໄດ້ຂຶ້ນນອນ. ກ້ອງບໍ່ໂກ້ນີ້ໃສ່ແມັມບໍ່ ບໍ່ໂກ້? ບໍ່. ບໍ່ໃສ່ແມັມເລີຍ. ນີ້ລະນອນຢູ່ກອງກະລາງພີ່ນ້ອງເອີຍ. ຈັກມື້ລະນອນຢູ່ກອງລາງນີ້? ສີ່ມື້ແຫຼະ. ສີ່ມື້. ນອນກອງລາງສີ່ມື້. ມື້ໃດລະຊິຂຶ້ນແທ້ຊັ້ນນະ? ຂຶ້ນແຕ່ເຮືອນນີ້. ຈັກ. ເອົາບໍ່ ແປງຮີດກໍຂຶ້ນໄດ້ຕົວະ. ສີ່ມື້ນະ. ເອົາ ຊິກະວ່າຈັກມື້ຊິນອນຢູ່ກອງລາງບັດນີ້? ຄັນບໍ່ໄດ້ ຄັນບໍ່ໄດ້ກໍ ຄັນວ່າບໍ່ໄດ້ກໍນອນຢູ່ນີ້ເລີຍ. ເວລາໄດ້ ບັດໄດ້ ນີ້ເດີ. ສະບາຍດີບໍ່ເຈັບ? ບໍ່ຈູດກໍໄດ້ ບໍ່ຈູດ ບໍ່ຈູດກໍໄດ້. ອໍ ຮຽບຮ້ອຍເນາະ. ທັງບ່າວເຈັບ ບ່າວຝົນເພິ່ນ ພີ່ນ້ອງເອີຍ ຮັບເບື້ອງນີ້. ຕິນໄມ້ນີ້ ບ່າວເຈັບ ບ່າວຝົນ ບ່າວພູວົງເພິ່ນເນາະ ພີ່ນ້ອງເນາະ. ເພິ່ນຮັບເຮັດບ້ານໜອງຫານນີ້ ພີ່ນ້ອງເອີຍ. ໂອ້ຍ ສະບາຍດີເດີພີ່ນ້ອງເດີ. ສະ ແຕ່ກະ ບອກໃຫ້ເປັນຄົນຈັບກ້ອງ. ບ່າວຕູນຈັບກ້ອງ ຢ້ານພໍ່ແມ່ພີ່ນ້ອງເພິ່ນບໍ່ຮູ້ ແຕ່ກະແລ້ວ 100 ເປີເຊັນ. ຮ້ອຍ. ແຕ່ວ່າຖາມແມ່ເພິ່ນວ່າ ກະບໍ່ຮູ້ວ່າມື້ໃດຊິຂຶ້ນ ຖ້າບໍ່ມີງົບນອນຢູ່ກອງລ່າງລາວວ່າ. ແລ້ວແຕ່ເພິ່ນ ທຳງານ. ຮະ ແຕ່ຮັບຈ້າງນັ້ນແຫຼະ ຄັນຍັງໄດ້ເງິນ. ຮັບຈ້າງ ນ້ອງໂຮຍ ນ້ອງຫ້າງ ນ້ອງຮານ ກໍໄດ້ເດ້. ຈັກຄົນລູກລະ? ຫ້າ. ຫ້າ. ໄປຮັບຈ້າງໄດ້ເກັບກາເຟ ຊ່ວງນີ້ແຮ່ງກາເຟລາຄາດີ. ກາເຟບ່າວຕູນແລ້ວລະບໍ່? ໂອ້ຍ ຈົນແມ່ຈົນກິນແລ້ວຖ່າຍ. ລາວກິນບໍ່ກາເຟ? ຄວາມໝາຍນະ. ໂອ້ ໂອ້ ສະແດງວ່າລາວຂາຍເງິນຈົນເບິດ. ແມ່ນ. ຮຽບຮ້ອຍພີ່ນ້ອງເອີຍ. ຈັກແມັດເຮືອນເອີຍ? ເທົ່າໃດ ລືມລະ ເທົ່າໃດ? 6 ຄູນ 7. ແມ່ນ. ຄັນສ່ຳເຮືອນນ້ອງ ກວ່າ ນ້ອງກໍໄດ້ ໜຶ່ງ ເພາະວ່າເຊັກອອກນະ ເຊັກເບິ່ງ. ເພາະມັນຫ່າງແດ່ນະ. ໂອ້ ງາມເນາະ ລາວເຮັດແບບນີ້ເນາະ ງາມເດ້. 11 ເສົາ. ງາມປະ? ຍັງວ່າງາມເດ້. ຍົກໃຫ້ບ່າວເຈັບແລະເຄຣດິດ. ເຄຣດິດ. ເຄຣດິດຍົກໃຫ້ບ່າວເຈັບ. ຍົກໃຫ້ຊ່າງ. ບໍ່ ຈັກຊ່າງໃຜໃນເຮັດນີ້ ມາເຮັດນີ້? ສອງຊ່າງ ຊ່າງໜຶ່ງນີ້ຕັ້ງແລ້ວກໍມຸງ. ເພາະວ່າເຮົາສັນຍາກັບເພິ່ນ ໃຫ້ອ້າຍເພິ່ນຕັ້ງແລ້ວກໍມຸງພໍ ເຮົາວ່າສ່ຳນັ້ນ. ໂອ້ ແຕ່ນັ້ນເຮົາຊິຫາຊ່າງເອງ ເຮົາກໍເອົາຊ່າງແດງມາເຮັດຕໍ່ຕາມຄຳສັນຍາ. ສົມມຸດ ບ່າວເຈັບ ສົມມຸດວ່າຕອນນັ້ນເອົາຜູ້ເກົ່າຫັ້ນເລີຍ ຊຸດເກົ່າເລີຍເຮັດຕໍ່ ເພິ່ນຊິເອົານຳເທົ່າໃດ ຕອນນັ້ນນະ? ຕອນນັ້ນບໍ່ທັນເວົ້າກັນ. ບໍ່ໄດ້ເວົ້າກັນເລີຍບໍ່? ບໍ່ ເພາະວ່າບັດຊິໄປຖາມເພິ່ນກໍກຳລັງເຮັດເຮືອນຄືກັນສອງຫຼັງ. ກໍເລີຍບໍ່ໄດ້ເວົ້າເລີຍ. ບໍ່ໄດ້ຈ້າງຊ່າງແດງເທົ່າໃດອີກມາ ແອບມານີ້? ລວມ 7 ລ້ານ. 7 ລ້ານ. ເພາະວ່າລາວເຮັດຕໍ່ເຕີມເຂົ້າມານີ້ຫຍັງນະ. ແຕ່ວ່າ 7 ລ້ານ. ແຕ່ກ່ອນຫັ້ນຊ່າງເກົ່າແມ່ນວ່າມຸງເນາະ. ມຸງ. ກັບຕັ້ງ. ຕັ້ງ. ບັດນີ້ຊ່າງແດງມາແອບ ແມ່ນ ແລ້ວກໍໃສ່ປະຕູ. ແມ່ນ ປູ. ປູ. ເຮັດບ້ານນອກມັນໄດ້. ຈັກມື້ 8 ລ້ານ ແດງເຮັດ? ແດງເຮັດປະມານ 2 ທິດ 2 ທິດ. ຮອດບໍ່ 2 ທິດ? ບໍ່ຮອດບໍ່? ຂ້ອຍວ່າບໍ່ຮອດ 2 ທິດເນາະ. ທິດປາຍ. ທິດປາຍ. ເພາະວ່າເຮືອນນ້ອງບອງເພິ່ນເທົ່າໃດ ເພິ່ນ 2 ທິດ 2 ທິດກວ່າ ຊິເຂົ້າສາມ. ເຮືອນນ້ອງກະເດີຍ. ເຮືອນນ້ອງກະເດີຍ ແມ່ນ ນ້ອງກະເດີຍ 3 ທິດ. 3 ທິດ ແລ້ວນີ້ຈັກຄົນແລ້ວລາວມາເຮັດ? ສາມ. ສາມ. ລາວບໍ່ໄດ້ພັກ ກິນເຂົ້າແລ້ວກໍເຮັດ. ອັນນັ້ນກໍໄດ້ພັກ. ນັ້ນແຫຼະ ເພິ່ນເຮັດ ເພາະວ່າເພິ່ນກໍຢາກແລ້ວໄວ. ເພິ່ນກໍຢາກໄດ້ແລ້ວໄວເດ້. ແມ່ນ ເພິ່ນກໍຢາກເຮັດວຽກເພິ່ນເອງເດ້. ພໍດີມີໂບນັດອີກ ມີໂບນັດອີກເດ້. ທາງນີ້ວ່າ ໃຫ້ອ້າຍແດງ ມີໂບນັດທຳອິດນີ້ ເຮົາໃຫ້ນີ້ຄົນ 3 ແສນ ຄົນລະແສນ ແຕ່ວ່າແມ່ພິມລະໂອນໃຫ້ອີກ 8 ແສນປາຍ. ຄົນລະສາມ. ໃຫ້ອ້າຍແດງບໍ່? ແມ່ນ 8 ແສນປາຍ. ແຕ່ວ່ານ້ອງຮານລາວໄປອາບນ້ຳເນາະ. ແມ່ນ ເກືອບເລີຍ ເກືອບຈະທັນ. ລາວນອນຢູ່ກອງລ່າງບັດນີ້ເນາະ. ແມ່ນ ສີ່ມື້ແລ້ວນອນກອງລ່າງ. ເອົາ ບໍ່ໃຫ້ລູກຈະໄປຮັບຈ້າງບໍ່? ນ້ອງຮານ ນ້ອງຮ່າງ ອີຫຍັງ? ໄປ ແຕ່ວ່າມື້ນີ້ນັດໃຫ້ລາວຢູ່. ມື້ນີ້ບໍ່? ເພາະວ່າຊິມາມອບເຮືອນຊານນີ້ແຫຼະ. ຈະມອບແລ້ວຕິນີ້? ແລ້ວແລ້ວຕິ? ພຽງຈັດໃຫ້ແລ້ວ. ແລ້ວລະ. ບອສ ໃຫ້ບອສມອບ. ໃຫ້ອ້າຍໃຫຍ່ມອບ CEO ຢູທູບເບີ ໃຫ້ອ້າຍໃຫຍ່ເພິ່ນມອບ. ເພິ່ນມອບລຽບຮ້ອຍເນາະ. ລຽບຮ້ອຍ ແມ່ນເຮັດຫຍັງກໍເຮັດ. ຂໍແຕ່ຢ່າຂາຍ. ຢ່າຂາຍ. ຢ່າຂາຍ ຢ່າມ້າງ. ຢ່າມ້າງ. ຄັນບໍ່ຢາກຢູ່ກໍບອກດີ ໆ. ແມ່ນ ຄັນຢາກຕໍ່ເຕີມ ຕໍ່ເຕີມໄດ້. ແມ່ນ. ແມ່ນ. ໃຫ້ມັນໃຫຍ່ ຍົກສູງ ແລ້ວແຕ່. ເປັນເຮືອນຂອງນີ້ແຫຼະ ຄອບຄົວນ້ອງເພິ່ນນັ້ນແຫຼະ ເຮັດແນວໃດກໍເຮັດ. ມອບເລີຍເດ້. ມອບລຽບຮ້ອຍ. ແຕ່ກ່ອນນີ້ຊິຈັບຊິບາຍກໍຍັງຍາກ ຢ້ານເດ້ ຢ້ານຜິດພາດນີ້ນັ້ນນະ. ພໍດີທາງບ່າວເຈັບເພິ່ນກໍແຈ້ງຜູ້ໃຫຍ່ໃຈບຸນເພິ່ນແລ້ວບໍ່ ວ່າທັງໝົດນີ້ຈັກແສນ? ບໍ່ຮອດແສນ 87,217 ບາດ. 87,000. ແມ່ນ ແຕ່ວ່າສະເລ່ຍ 90,000 ເພາະວ່າເຮົາບໍ່ໄລ່ເດ້ ມາຍິກມາຍ່ອຍນະບໍ່ໄດ້ໄລ່. ອໍ. ຕ້ອງມາຍິກມາຍ່ອຍນະ ຄືແມ່ພິມໂອນໃຫ້ອັນນີ້ອັນນັ້ນແບບ ບໍ່ໄດ້ໄລ່ແລ້ວ. ມີຫຼາຍເລີຍເນາະ. ສ້າງຫຍັງ. ຫຼັກໆນີ້ຫຼາຍເນາະ ເຂົາເຈົ້າຊ່ວຍນີ້ເນາະ ແມ່ນບໍ່? ຫຼາຍ ໆ ເພື່ອຊິໄດ້ ຫຼັກກະຊິວ່າຫຼາຍຄົນ ປະມານເຈັດຄົນ. ໂອ້ ຄົນລະໝື່ນ. ແຕ່ວ່າໜັກກະແມ່ຕິວ ແມ່ພິມຫັ້ນແຫຼະ. ໂອ້ ແມ່ລິນ ແມ່ພຽນ ແມ່ເພັນ ແລ້ວກະແມ່ກັນຍາວີ ແລ້ວກະມີຜູ້ໃຫຍ່ໃຈບຸນອີກ ເພີ່ມເຕີມ. ແຕ່ວ່າເພິ່ນຍັງນອນຢູ່ກ້ອງລ່າງ ບໍ່ໜາວບໍ່? ໜາວ ເຮັດຈັ່ງໃດໜາວ. ໜາວ. ມາຈ້າງໃຫ້ນ້ອງຮ່າງ ນ້ອງຮ່າງ ນ້ອງຮານ ນ້ອງໂຮຍ ໄປ ສາມຄົນ ສີ່ ສາມຄົນ ສີ່ຄົນ ໜ້າຈະໄດ້ນະ ໄປທຳງານສອງສາມວັນ ໄດ້ ສອງສາມວັນ ຂຶ້ນໄດ້ແລ້ວ. ເອົາ ທາງບ້ານຈະກິນຫຍັງບັດນີ້? ຂຶ້ນແປງເຮືອນນີ້ ແປງຮີດນີ້. ໝູບໍ່? ໝູຜ່ານແລ້ວຊັ້ນ. ຊີ້ນໝູມາ ເພາະວ່າທາງບາງຢາກະ ອ້າຍຕຽງໃຫ້ 700,000 ນັ້ນເດ້. ເຫຼືອ ບັດນີ້ໃຫ້ເຂົາໄປຮັບຈ້າງອີກສາມຄົນ ສີ່ຄົນ ລູກຈານ ຮັບຈ້າງແລ້ວກະມາແປງຮີດ. ເອົາສ່ຳຖືກຕ້ອງຊື່ນະ ບໍ່ຕ້ອງເອົາຍິ່ງໃຫຍ່ອະລັງການວ່າຊັ້ນ. ສ່ຳໄກ່ນີ້ບໍ່ໄດ້ບໍ່? ສ່ຳໄກ່ ບໍ່ໄດ້ ບໍ່ໄດ້. ໝູ ມີແຕ່ໝູ ໄກ່ກັບໝູ. ໄກ່ກໍມີ. ໃຫ້ ຄັນຄົນມີມັນກໍ ໂອ້ຍ ງົວ ຄວາຍພຸ້ນນະ. ຄົນມີ ເຂົາຊິເຊີນພີ່ນ້ອງມາຍິນດີເຕັມ. ແຕ່ເຮົາບໍ່ມີ ເຮັດໃນຄອບຄົວພີ່ນ້ອງ ເຮັດແປງຮີດແປງຄອງຊື່ໆ ສ່ຳນັ້ນກໍໄດ້ລະ ພໍໄດ້ຂຶ້ນນອນ. ດີກວ່າຊິນອນຢູ່ກ້ອງລ່າງ ເລີຍ ດີກວ່າຊິນອນຢູ່ກ້ອງລ່າງ ຈັກໜ້ອຍເຂົາວ່າ ທຳງານນີ້ໜ້າຈະໄດ້ນະ ຊ່ວງນີ້ໄດ້ຢູ່. ຖ້າວ່າຊິນອນຢູ່ກ້ອງລ່າງ ມັນກະເຫັນໃຈເຈົ້າຢູ່. ນອນຢູ່ກ້ອງລ່າງເພື່ອຊິໄດ້ ແຕ່ວ່າເຮືອນມີ ແຕ່ວ່າຍັງບໍ່ທັນໄດ້ນອນຢູ່ເທິງເຮືອນ ພີ່ນ້ອງເອີຍ ຕ້ອງໄດ້ແປງຮີດແປງຄອງທາງບ້ານເພິ່ນກ່ອນ ແລ້ວແປງແລ້ວຈຶ່ງໄດ້ສາມາດຂຶ້ນເຮືອນ ນອນຢູ່ເທິງເຮືອນໄດ້ ພີ່ນ້ອງເນາະ. ໄປ ກັບ ໄປ ດຽວເຈີກັນຢູ່ບ້ານໜອງບອງພຸ້ນແຫຼະ ພີ່ນ້ອງ. ໄປ ໄປ ພີ່ນ້ອງເອີຍເນາະ ມາຢູ່ທີ່ບ້ານໜອງຫານອີກຕໍ່ ພີ່ນ້ອງ. ເມື່ອກີ້ນີ້ວ່າຊິກັບ ກໍຍັງບໍ່ທັນໄດ້ກັບ ພີ່ນ້ອງ. ພີ້ ທີ່ນອນຂອງເພິ່ນ. ສະບາຍດີນະ. ໂດຍ ສະບາຍດີເດີ ບກ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ໄມ່ວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ພີ່ນ້ອງເອີຍ ມື້ນີ້ກໍມາຢ້ຽມຢາມເພິ່ນເນາະ ພີ່ນ້ອງເນາະ. ໃນຮອບຫຼາຍມື້ທີ່ວ່າບໍ່ໄດ້ໄປຫາ ກໍສຳເລັດເນາະ ເຮືອນນີ້ເນາະ. ໂດຍ ກໍດີໃຈນຳ ພີ່ນ້ອງເອີຍເນາະ. ບັດເຮືອນເກົ່າເດ້ ມ້າງແລ້ວບໍ່? ມ້າງແລ້ວ. ໂອ້ ຢູ່ບ່ອນນັ້ນເນາະ ເຮືອນເກົ່າເນາະ. ໂດຍ ເຂົາເຈົ້າມ້າງອອກ ໃຜມ້າງ? ພໍ່ບໍ່ ຫຼືວ່າຊ່າງ? ໂດຍ ເປັນນ້ອງອ້າຍແດງບໍ່ເຮັດນີ້ ແມ່ນບໍ່? ໂດຍ ຊ່າງແດງ. ບໍ່ຢ້ານມັນອັນນີ້ບໍ່? ຢ້ານ. ບໍ່ຢ້ານມັນລົ້ມທັບມານີ້ບໍ່? ຄືບໍ່ໃຫ້ເຂົາເຈົ້າປ້ຳເອົາ ປ້ຳໝົດເລີຍນີ້ ຕອນນີ້ນີ້. ມັນມີກາເຟເຂົາ. ອໍ ກາເຟເຂົາບໍ່ນີ້? ໂດຍ. ແມ່ນລະບັດນີ້ ຈັກມັນຊິລົ້ມໄປທາງໃດ ຢ້ານໃສ່ຖືກເຮືອນນີ້ກໍພໍແລ້ວ ພີ່ນ້ອງເອີຍເນາະ. ຈັກມື້ນອນຢູ່ນີ້ນີ້? ສີ່ມື້. ສີ່ມື້ລະ? ໂດຍ. ສີ່ມື້ ພີ່ນ້ອງເອີຍເນາະ. ສີ່ກໍມື້ນີ້ບໍ່? ໂດຍ. ມື້ໃດວ່າຊິຂຶ້ນເຮືອນແທ້? ຮູ້ແລ້ວບໍ່? ຍັງບໍ່ທັນໄດ້ມີເງິນ. ຍັງບໍ່ທັນໄດ້ມີເງິນ. ໂດຍ ຫາຮັບຈ້າງກ່ອນ. ຫາຮັບຈ້າງເດີ. ໂດຍ. ໄປຫາເກັບກາເຟ. ແຕ່ນີ້ເຂົາເຈົ້າກໍຈ້າງຕິເກັບກາເຟ? ຈ້າງ ແຕ່ວ່າຢູ່ຫ້ວຍດຳຄືຊິບໍ່ຈ້າງແລ້ວ ເພາະວ່າເຂົາເກັບແລ້ວ. ກໍຄືທາງບ້ານນ້ອງນີ້ໄປຮັບຈ້າງຢູ່ຫ້ວຍດຳບໍ່? ໂດຍ. ຢູ່ທາງບ້ານບ່າວຕູນ ພີ່ນ້ອງເນາະ. ຢູ່ນີ້ກໍເຂົາຈ້າງ ແຕ່ວ່າເບິດແລ້ວ. ເບິດແລ້ວ. ໂດຍ. ກໍຄືເຂົາເຈົ້າເກັບແລ້ວກາເຟ ພີ່ນ້ອງເນາະ. ເຂົ້ານ້ຳຕຳປາກໍຮຽບຮ້ອຍແລ້ວ. ເຂົາບໍ່ຈ້າງບໍ່? ໄປກ່ຽວເຂົ້າກ່ຽວອັນນີ້ເຂົາ? ບໍ່. ເຂົາບໍ່ໄດ້ຈ້າງ? ບໍ່. ຄິດວ່າເຂົາເຈົ້າຈ້າງ. ມີແຕ່ຈ້າງເກັບກາເຟແລ້ວເນາະ. ໂດຍ. ພີ່ນ້ອງເອີຍ ບັດເອື້ອຍຈະໄປໃສ? ເອື້ອຍຈະຜູ້ໜຶ່ງ ໄປຮັບຈ້າງ. ໄປຮັບຈ້າງຄືກັນ. ໂດຍ. ເດ້ ກໍໄດ້ແລ້ວເດ້ ກໍໄດ້ເງິນອີກເຂົ້າມາໃນເຮືອນ ພີ່ນ້ອງເອີຍເນາະ. ເພື່ອວ່າຊິໄດ້ຂຶ້ນເຮືອນໃໝ່ ພີ່ນ້ອງເນາະ. ຖ້າວ່າພວກນ້ອງບໍ່ໄປຮັບຈ້າງນີ້ ກໍ ບໍ່ໄດ້ຂຶ້ນໄດ້ເຮືອນນີ້ ຊິໄດ້ນອນຢູ່ລຸ່ມໄດ້ບັດນີ້. ຊິນອນຢູ່ກອງລ່າງຈັ່ງຊີ້ແຫຼະໄດ໋. ນີ້ພີ່ນ້ອງເນາະ ມື້ທີສີ່ແລ້ວເພິ່ນນອນນີ້ ບັດມີເງິນຈຶ່ງຊື້ອຸປະກອນເນາະພີ່ນ້ອງເນາະ ຊື້ແນວກິນ ລ້ຽງພີ່ລ້ຽງນ້ອງ ລ້ຽງຕາມງົບມີເດີ. ໂດຍ. ຖ້າມື້ໃດຂຶ້ນກະແຈ້ງບອກອີກຕື່ມພີ່ນ້ອງນະ ບາງທີ ໂດຍ ກະທັງບ່າວເຈັບ ບ່າວຝົນ ບ່າວພູວົງພຸ້ນແຫຼະ ເພິ່ນໄດ້ຖ່າຍພີ່ນ້ອງເນາະ. ແຕ່ວ່າເຮືອນເພິ່ນນີ້ກະຮຽບຮ້ອຍພີ່ນ້ອງ ຂຶ້ນ ແຕ່ວ່າເພິ່ນຍັງນອນຢູ່ກອງລ່າງຢູ່ ເພາະວ່າບໍ່ທັນສາມາດຂຶ້ນໄປເທິງພີ່ນ້ອງເນາະ. ແຕ່ວ່າຊິຂຶ້ນໄປເທິງຕ້ອງໄດ້ແປງຮີດແປງຄອງກ່ອນເນາະ. ໂດຍ. ແປງຮີດແປງຄອງກ່ອນພີ່ນ້ອງເອີຍເນາະ. ພີ່ປ້າໂຕ ມື້ນີ້ເຮັດຫຍັງມື້ນີ້ນີ້? ນ້ອງເຮັດຫຍັງມື້ນີ້? ຢູ່ບ້ານບໍ່? ໂດຍ ເພາະວ່າເມື່ອຍ. ມື້ວານນີ້ໄປໃສມື້ວານນະ? ໄປຮັບຈ້າງ. ໄປຮັບຈ້າງບໍ່? ໂດຍ. ເກັບກາເຟ? ໂດຍ. ກາເຟໃຜ? ໂລເທົ່າໃດກະຈະ? ຮະ? ໂລ 3000. ໂລ 3000. ໂດຍ. ໝາກຫຼາຍຢູ່ບໍ່? ໝາກດົກບໍ່? ດົກຢູ່ບໍ່? ດົກ. ໂອ້ ນ້ອງໄດ້ເທົ່າໃດມື້ວານນີ້? 200,000. 200,000. ໂດຍ. ຜູ້ດຽວບໍ່? ໂດຍ. ປາດໂທ້ ຈັກໂລບາດນີ້ ຖືກ 200,000? 200,000 ປາຍ. 200,000 ປາຍ. ຈັກໂລ ຈັກໂລ? 81 ໂລ. 81 ໂລ. ໂດຍ. ປາ ໂລ 3000 ເນາະ. ໂດຍ. ພີ່ນ້ອງເອີຍເນາະ ກະຄືມື້ນີ້ກະທາງບ່າວໂກ ແລ້ວກະທີມງານພໍ່ຕຽງເພິ່ນເນາະ ພີ່ນ້ອງເນາະ ເພິ່ນມາຢ້ຽມຢາມ ຫຼືວ່າມາມອບເຮືອນໃຫ້ນ້ອງຫ່ານ ພີ່ນ້ອງເອີຍເນາະ. ເພິ່ນໄດ້ມອບຮຽບຮ້ອຍ ພີ່ນ້ອງເອີຍເນາະ. ບາດນີ້ກະທາງຄອບຄົວເພິ່ນເອງກະຊິໄດ້ຫາເງິນ ຫຼືວ່າຫາຮັບຈ້າງ ໂດຍ. ລ້ຽງແຂກແດ່ບາດນີ້ນີ້ ຈັກໜ້ອຍເພິ່ນກະຊິໄດ້ຈັດງານຂຶ້ນບ້ານໃໝ່ອີກແລ້ວ ພີ່ນ້ອງເນາະ. ມື້ອື່ນບໍ່ໃຊ່ ມື້ອື່ນ ກະວ່າຊິໄປໃສມື້ອື່ນ? ໄປຮັບຈ້າງ. ໄປຮັບຈ້າງ. ໂດຍ. ຄັນວ່າບໍ່ໄປຮັບຈ້າງ ກະໄປເບິ່ງ. ອໍ ໄປບຶງ ໄປບຶງ ລືມ. ຄັນບໍ່ໄປຮັບຈ້າງ ໄປເບິ່ງທີມງານບ່າວຕຽງເພິ່ນເຕະບານເດີ. ໂດຍ ໄປເບິ່ງ ລືມ. ພີ່ນ້ອງເອີຍ ຮູ້ແລ້ວຕິ? ຮູ້ແລ້ວບໍ່? ຮູ້. ໃຜບອກ? ເບິ່ງໃນຄລິບບໍ່? ນ້າບ່າວອານົງ. ນ້າບ່າວອານົງ. ໂດຍ. ມື້ອື່ນກະໄປເບິ່ງໄປເຊຍເດີ ທາງ ໂດຍ. ທາງຢູທູບເບີເພິ່ນ ພີ່ນ້ອງເອີຍເນາະ. ມື້ອື່ນຈະໄດ້ຫຼິ້ນກິລາ ຫຼືວ່າເຕະຟຸດບອນນັ້ນເອງ ພີ່ນ້ອງເອີຍເນາະ. ໂດຍ. ຢູ່ທີ່ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ຝາກເປັນກຳລັງໃຈເດີພີ່ນ້ອງເດີ. ມື້ອື່ນທີມງານເຮົາກະຊິໄດ້ລຸຍ ຫຼືວ່າເຈີສິ່ງໜັກນຳພີ່ນ້ອງເນາະ. ມື້ອື່ນບ້ານເອກະລັກຊົນເຜົ່າກະຕູ ວີເອັສ ກັບທີມງານຢູທູບເບີລາວໃຕ້ ພີ່ນ້ອງເອີຍເນາະ. ເປັນຄັ້ງແລກເດ້ທີ່ວ່າໄດ້ເຕະບານກັບທີມບ່າວຕຽງ ພີ່ນ້ອງເອີຍເນາະ. ທີມງານເຮົາ ຢ່າລືມເດີ ໄປເຊຍເດີ ບອກນ້ອງສາລີນຳເດີ. ໂດຍ. ບອກນ້ອງສາລີນຳ ແຕ່ວ່ານ້ອງສາລີເພິ່ນກໍໄປເກັບກາແຟ ພີ່ນ້ອງເອີຍເນາະ. ກໍເລີຍມາໄດ້ແຈ້ງໃຫ້ນ້ອງຮານ ໃຫ້ນ້ອງຮານບອກຕໍ່ ພີ່ນ້ອງເອີຍເນາະ. ຄັນບອກກໍໄປກັບ ຊິໄປກັບໃຜມື້ອື່ນ? ບ່າວຝົນ. ບ່າວຝົນ. ໂດຍ. ເພິ່ນຊິມາເອົາບໍ່? ໂດຍ. ພານ້ອງສາລີໄປນຳ ພີ່ນ້ອງເນາະ. ໂດຍ. ໄປເບິ່ງໄປຊົມໄປເຊຍ ຄັ້ງແລກໃນຊີວິດກໍດີເດ້ພີ່ນ້ອງເອີຍ ທີ່ໄດ້ເຫັນທາງບ່າວຕຽງ ຫຼືວ່າທາງຢູທູບເບີໄດ້ຫຼິ້ນກິລາ ຫຼືວ່າເຕະຟຸດບອນນັ້ນເອງ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກໍເອງກໍ ບ່າວໂກ້ກໍບໍ່ມີຫຍັງມາກມາຍ ພີ່ນ້ອງເອີຍ ກໍຊິໄດ້ກັບເດີບັດນີ້ເດີ. ໂດຍ. ເພາະວ່າ ຂອບໃຈຫຼາຍໆເດີບ່າວໂກ້ ເດີນທາງປອດໄພ. ໂດຍ. ຄ່ອຍໄປຄ່ອຍມາເດີ. ໂດຍ. ເພາະວ່າກໍມາແຈ້ງຂ່າວໃຫ້ເພິ່ນນັ້ນແຫຼະ ພີ່ນ້ອງເອີຍ. ຄັນບໍ່ບອກຈັກໜ້ອຍ ຕອນນັ້ນບ່າວອານົງລາວບອກຢູ່ບໍ່ ຕອນຜູກແຂນນ້ອງເອວາຫັ້ນ ເພິ່ນບອກບໍ່? ບໍ່. ສົງໄສເພິ່ນບອກແຕ່ນ້ອງສາລີຕິເບາະ ບາງທີເພິ່ນບໍ່ທ່ວງບໍ່ທັນ ເພິ່ນກໍວຽກຫຼາຍ ໂດຍ ພີ່ນ້ອງເນາະ. ບັດນີ້ກໍບ່າວໂກ້ກໍຊິໄດ້ເດີນທາງກັບແລ້ວ ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ້ ແລ້ວກໍທີມງານຖ່າຍຄລິບເນາະ ພີ່ນ້ອງເນາະ. ສຳລັບ ຢ່າລືມ ມື້ອື່ນພີ່ນ້ອງເອີຍ 3 ໂມງແລງ ໄປຝາກຊົມຝາກເຊຍເດີພີ່ນ້ອງເດີ. ທາງທີມງານເຮົາກໍຊິໄດ້ຫຼິ້ນກິລາເນາະພີ່ນ້ອງເນາະ. ກ່ອນກັບ ບ່າວຕຽງເພິ່ນກໍຈັດຫຼິ້ນກິລາກ່ອນພີ່ນ້ອງເອີຍ ຊິງລາງວັນ 1 ລ້ານກີບພີ່ນ້ອງເອີຍເນາະ. ເອົາ ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.